ຂ່າວດີຫຍັງເດ້ອັນນີ້ເນາະ ເລື່ອງດິນບໍ່? ໂດຍ. ໂດຍ ເອົ້າ ຜູ້ນີ້ໃຜນີ້? ແມ່ນີ້. ໂອ້ ແມ່ບໍ່? ໂດຍ. ຜູ້ນີ້ແມ່ເນາະ? ໂດຍ. ແລ້ວທາງພໍ່ເດ້ ພໍ່ເຈົ້າເດ້? ພໍ່ໄປງານດອງ. ງານດອງບໍ່? ໂດຍ. ໂອ້ ມີງານດອງເນາະມື້ນີ້. ໂດຍ. ຈັກປີແລ້ວທາງແມ່ຕູ້? 10 ປີ. ຈັກປີແລ້ວເຈົ້າ? 70 90. ອໍ 90 ປີເນາະ. ພີ່ນ້ອງເອີຍ ເປັນຈັ່ງໃດແມ່ ດີໃຈນຳລູກຢູ່ບໍ່? ເພິ່ນໄດ້ຄ່າດີແດ່. ຜູ້ໃຫຍ່ເພິ່ນຊ່ອຍເນາະ. ໂດຍ ດີໃຈຫຼາຍແລ້ວອ້າຍເອີຍ. ໃຈຫຼາຍແລ້ວ ອັນນີ້ ມີຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນຢາກຊ່ອຍເນາະ. ໂດຍ. ຊິໄປຫາໝໍບໍ່ບາດນີ້? ໂດຍ ອ້າຍຊິໄປ ໃຫ້ແລ້ວວຽກກ່ອນ. ອ້າຍວ່າ ບ່າວນ້ອງວ່າ ມື້ອື່ນຊິມາເທກດິນ. ແລ້ວໂຕນີ້ແລ້ວນ້ອງກໍຊິໄປ. ຄືເພິ່ນຊິແທກມື້ອື່ນບໍ່? ໂດຍ. ໂອ້ ຊິແທກດິນມື້ອື່ນ. ເພິ່ນບໍ່ສະບາຍ. ເອົາ ພີ່ນ້ອງເອີຍເນາະ ເປີດພາບມາກັບພໍ່ທາງບ່າວນຸ່ງ ພີ່ນ້ອງເອີຍ. ສະບາຍດີເດີບ່າວນຸ່ງ. ໂອ້ຍ ສະບາຍດີ. ພວມມາຮອດກີ້ນີ້ ພີ່ນ້ອງເອີຍ ບໍ່ພໍ້ທາງບ່າວນຸ່ງເນາະ. ພໍດີອອກມາແຕ່ຫາເຂດອັນ ບ່າວສອນ ບ່າວສອນ ພີ່ນ້ອງເອີຍເນາະ. ກໍພໍດີວ່າກຳລັງຊິເດີນທາງກັບ ພີ່ນ້ອງເອີຍ ພໍດີພໍ້ທາງບ່າວນຸ່ງ ເພິ່ນຢູ່ນີ້ພໍດີ ກໍເລີຍແວະອີກຮອບໜຶ່ງ ພີ່ນ້ອງເອີຍເນາະ. ໂທ້ ເປັນຈັ່ງໃດບ່າວນຸ່ງ ເຂດນີ້? ກໍຖືວ່າໜັກຢູ່. ໜັກບໍ່? ເປັນການຊ່ອຍເຫຼືອເພິ່ນຢູ່ ໂດຍ ໂດຍ. ເປັນຫຍັງກໍ ເປັນທ້ອງ ເປັນມານ ພາສາລາວ ມານ. ກຳລັງທ້ອງເນາະ. ໂດຍ ທ້ອງໃຫຍ່ເລີຍເດ້. ທ້ອງໃຫຍ່ ທ້ອງແກ່ ພີ່ນ້ອງເອີຍເນາະ. ໜ້າຈະປະມານນັ້ນ. ເກົ້າແຫຼະ. ບໍ່ຈິດກໍຕາມມານຳຫຼັງ ພີ່ນ້ອງເອີຍເນາະ. ສະບາຍດີເດີເນາະ. ອັນນີ້ໄດ້ຊ່ວຍເຫຼືອກັນໄດ້. ໄວ້ກິນເຂົ້າບໍ່? ສະບາຍດີ ສະບາຍດີ. ເຂົາຈະແລ່ນໄປກໍເລີຍເຂົ້າໄປຮັບອັນນີ້ແຫຼະ ໄປຮັບເງິນໃຫ້ເພິ່ນ. ບໍ່ໄດ້ກິນຮອດເຂົ້າ ຢ້ານເຂົ້າທະນາຄານປິດກ່ອນ. ໂອ້ ໄປໄດ້ ເພາະວ່າເພິ່ນຊິໄປກິນເຂົ້າແຮງດົນ ເພິ່ນຊິເຂົ້າມາ. ມີຂ່າວດີເຂົ້າມາບໍ່ບັດນີ້? ໂດຍ ຂ່າວດີແລ້ວ. ປາໂທ້ ຂ່າວດີເນາະ ຂ່າວດີຂ່າວໃຫຍ່ ດົນທັບແລ້ວມື້ນີ້ເນາະ. ແມ່ນ ຂ່າວດີ ວ່າ ໂອ້ ດີໃຈນຳເພິ່ນນັ້ນແຫຼະ. ຊິໄດ້ເຮືອນໄດ້ຊານ. ຖືວ່າ ເປັນຈັ່ງໃດບ່າວນຸ່ງ ຕອນນີ້ມີງົບຫຍັງແດ່ແລ້ວ? ຕອນນີ້ມີແຕ່ງົບຊື້ດິນ. ອໍ ມີງົບຊື້ດິນເນາະ. ໂດຍ ມີງົບຊື້ດິນ. ຊິຊື້ຢູ່ໃສດິນ? ໂອ້ຍ ທາງຫຼັງທາງພຸ້ນ. ເພິ່ນກໍວ່າດິນ ຢ່າດອກ ຫຍັງເກາະ ໃສ່ກໍໄດ້ ດິນປິດຕາປິດນະ ແມ່ນບໍ່? ຕາປິດ ແລະ ປິດຕາ. ສະບາຍດີເດີພີ່ນ້ອງເດີເນາະ. ກຳລັງຊິຊື້ດິນໃຫ້ເພິ່ນບໍ່? ໂດຍ. ບັດນີ້ດິນນະໄປເບິ່ງແລ້ວ? ໂດຍ ເບິ່ງແລ້ວ. 11 ຄູນ 11. 11 ຄູນ 11 ຢູ່ໃສນະ? ທາງຕົ້ນມະຂາມ. ກໍບໍ່ໄກດອກ. ຊິເອົາຕົວນີ້ບໍ່? ສະຫຼຸບຊິເອົາຕົວນີ້ບໍ່ບັດນີ້? ໂດຍ ຊິເອົາຕົວນີ້. ອໍ ລາຄາເທົ່າໃດເກາະເພິ່ນວ່າ? ເພິ່ນວ່າ 25,000. 25,000 ເນາະ. ໂດຍ. ອໍ ລາຄາສອງ ເຮົາກໍບໍ່ເຄີຍຊື້ຄືກັນ ເຮົາກໍເລີຍປຶກສາອ້າຍແດ່ວັນກ່ອນ. ລາຄາ 25,000 ເນາະ. ໂດຍ. ໂດຍ ໂດຍ. ແຕ່ວ່າ 11 ຄູນເທົ່າໃດເກາະ? 11 ຕາມເຮົາແທກນີ້ ມັນມີແຕ່ທາງນີ້ 11. ອໍ ທາງໜ້າ ທາງໜ້ານີ້. ແມ່ນ ມັນຊິເປັນດິນແບບຈ້ວຍໆ ຈັ່ງຊີ້ນະ. ອໍ ມັນເບີອອກຊິບໍ່? ໂດຍ. ອໍ ທາງຫຼັງນະມັນຊິຍາວໃນ 13 13 13 ເລີຍແບບນີ້. ຖືວ່າປູກເຮືອນປູກຊານໄດ້ສະບາຍ. ໂດຍ. ກະຊິມີຕົ້ນມະຂາມ ກໍມີຢູ່ແລ້ວວ່າ ທາງອອກທາງຫຍັງກະມີຢູ່ແລ້ວວ່າ. ຕົວນີ້ແຫຼະບັນຫາ ແຕ່ວ່າເພິ່ນກໍວ່າ ເອົ້າ ຈັ່ງໃດກໍຢ່າມັນ ກໍຂໍໃຫ້ມີດິນໄວ້ກ່ອນ. ແຕ່ວ່າ ແຖວນີ້ກໍຖາມເບິ່ງເບິດແລ້ວບໍ່ ທາງໝູ່ບ້ານເພິ່ນກໍຍັງບໍ່ ເພິ່ນບໍ່ຂາຍບໍ່? ມີຜູ້ຂາຍບໍ່? ກໍມີຜູ້ຊິຂາຍ ກໍຕາມໄດ້ຍິນສຽງກໍຫຼັກຫ້າຫົກໝື່ນ ມັນ ອໍ ປາດິ່ງສູງ ແພງເນາະ. ໂດຍ ໝ່ອງນັ້ນເລີຍສາມຫຼ່ຽມນະເພິ່ນວ່າ. ອໍ ມັນແພງ ມັນແພງເນາະ. ໂດຍ. ບໍ່ໄດ້ກໍລາຄາພັງໆ ກໍຄືຢູ່ນີ້ນະເນາະ. ໂດຍ. ເພິ່ນບໍ່ໄດ້ລົດໃຫ້ຫຍັງໃຫ້ບໍ່? ເພິ່ນລົດໃຫ້ ເພິ່ນວ່າ 30,000. ອໍ ເຮົາກໍເລີຍຂໍຊະວ່າ ຂໍໃຫ້ລູກໃຫ້ຫຼານເຈົ້ານີ້ແຫຼະວ່າ. ແຕ່ວ່າ ໄດ້ຢູ່ ຕ່າງຊ່ອຍກັນເນາະ. ໂດຍ ສະຫຼຸບແລ້ວກໍ 25,000 25,000 ຫຼຸດລົງອີກກໍບໍ່ໄດ້. ໂດຍ ກໍຊິລອງຕໍ່ນຳເພິ່ນ ເທື່ອເພິ່ນໃຈດີ. ເປັນດິນບອດເນາະ. ໂດຍ ເປັນດິນບອດ. ໂອ້ ຢ່າງໜ້ອຍກໍມີທາງໄວ້ຈັກ ເຮົາກໍຄຸຍໄວ້ ໃຫ້ມີທາງມີຫຍັງກັບເພິ່ນໄວ້ຊິໄດ້ ກັບເພິ່ນຢູ່ໃກ້ຫັ້ນແຫຼະ ເຈົ້າຂອງດິນໄດ້ ຈົ່ງທາງໃຫ້ຂ້ອຍແດ່ ພໍໄດ້ອອກໄດ້ເຂົ້າຊີ້ນະ. ບອດຫຼາຍກໍບໍ່ດີເດ້ເນາະ ມັນ ເທື່ອເຮົາຢາກອອກຢາກເຂົ້າໃນອະນາຄົດຕໍ່ໄປ ໂດຍໄປທາງບ້ານໃກ້ເຮືອນຄຽງ ເພິ່ນເຮັດຮົ້ວເຮັດແຄໂລດ ຫ້ວຍ ຊິໄປອອກເດ້ ວ່າຊິໃຫ້ມຸດ ມັນຫຼຸດພື້ນໄປບໍ່ໄດ້ກັນເນາະ. ກະອັນນີ້ ແມ່ເພິ່ນກໍວ່າຢູ່ ຜູ້ຊື້ດິນໃຫ້ວ່າ ຖ້າອະນາຄົດເປັນໄປໄດ້ ກໍຈະຂໍຊື້ດິນປະມານ 3 ພໍໄດ້ທາງອອກເນາະ 3 ແມັດ ເອົາແບບຍາວເລີຍ ພໍໄດ້ເຂົ້າເຮືອນ ພໍໄດ້ເຂົ້າເຮືອນເຂົ້າຫຍັງເຮົາຫັ້ນນະ ມັນບໍ່ ພໍແບ່ງຊື້ນຳເພິ່ນ ຕ່າງຫາກເນາະ. ໂດຍ ອະນາຄົດ ແຕ່ວ່າຕາມເບິ່ງນີ້ກໍຄືຊິດົນດອກ ຄັນວ່າເລື່ອງເຮັດຮົ້ວນີ້ ກະໄວ້ປະມານ 10-20 ປີ ເພາະວ່າຕາມທີ່ບ່າວນົງເຫັນນີ້ ຕັ້ງແຕ່ນ້ອຍຈົນໃຫຍ່ກໍບໍ່ມີຜູ້ໃດເຮັດຮົ້ວຢູ່ນີ້. ກະຄືວ່າແຫຼະພີ່ນ້ອງ ກະຍັງບໍ່ທັນໄດ້ເຮັດຕອນນີ້ ແຕ່ວ່າຢ້ານໄວ້ນະເນາະ. ແມ່ນແຫຼະ ເພື່ອໄວ້ໃນອະນາຄົດແຫຼະເນາະ ບາງເທື່ອເພິ່ນເຮັດໄວ້ ມັນກະຊິ ມັນເວົ້າກັນຍາກບໍ່ແລ້ວນະ. ບໍ່ຕີກັນດີເນາະ. ແມ່ນ ກະຄຸຍກັນເບິ່ງເນາະ ຄຸຍກັບເຈົ້າຂອງເພິ່ນນັ້ນແຫຼະ. ໂດຍ ໂດຍ ມື້ນີ້ກໍຖືວ່າມີຂ່າວດີເລື່ອງດິນເນາະ ພີ່ນ້ອງເອີຍ ເນາະ ຜົວລາວກໍບໍ່ຢູ່ບໍ່? ຜົວເພິ່ນໄປເຜົາຖ່ານ ເພິ່ນເຜົາແລ້ວ ມື້ວານນີ້ ມື້ກ່ອນນີ້ເຮົາກໍໄປຖ່າຍ ເພິ່ນເອົາຖ່ານໃສ່ກະສອບ. ແລ້ວເປັນຈັ່ງໃດຄືໄດ້ມາພົບເພິ່ນອັນນີ້ນະ ທີ່ໄປທີ່ມາເປັນຈັ່ງໃດກ່ອນ? ທີ່ໄປທີ່ມານີ້ກະ ໂອ້ຍ ເລື່ອງຖືວ່າຍາວເຕີບນະ. ເລື່ອງຍາວເຕີບບໍ່? ເລື່ອງລາວຍາວ ສ່ຳຫາງວາວພຸ້ນແຫຼະ. ສ່ຳ ຄັນຊິເລົ່າກໍຫ້ວຍເນາະ. ໂດຍ ຄ່າວໆກໍໄດ້ເນາະ ຄ່າວໆ ຫຍໍ້ໆກໍໄດ້. ພໍສັງເກດເນາະ. ກໍຄືສະໄໝກ່ອນນະ ເພິ່ນໄດ້ຜົວ ຜົວທາງເມືອງພີນ ໄດ້ຜົວທາງເມືອງພີນ ແລ້ວເພິ່ນກະ ແລ້ວບັດນີ້ກໍຢູ່ນຳອ້າຍເຂີຍ. ອໍ ເພາະວ່າເອື້ອຍຂອງຜົວນັ້ນໄດ້ຜົວ ຜົວຜູ້ນີ້ໄດ໋ ເພິ່ນໄດ້ຜົວແລ້ວກໍຢູ່ນຳອ້າຍເຂີຍ ເພາະວ່າເພິ່ນບໍ່ມີປູ່ມີຍ່າເດ້. ເພິ່ນກໍປະກັນຄືກັນ ທາງພຸ້ນ ຄອບຄົວທາງຜົວນະ ຄືແບບເກີນແຕກສະຫຼາຍຫັ້ນນະ. ທາງປູ່ທາງຍ່າເພິ່ນກໍຢ່າກັນເບິດ. ແຍກຍ້າຍກັນໄປ ຕ່າງຄົນຕ່າງ ແມ່ນ ຢູ່ໄປເນາະ. ທາງແມ່ຜົວເພິ່ນກະໄປຢູ່ເຮືອນລູກ ເຮືອນພີ່ນ້ອງ ບໍ່ແມ່ນເຮືອນລູກ ເຮືອນພີ່ນ້ອງ ຄືເປັນອ້າຍນ້ອງກັນ ໄປຢູ່ແບບນີ້ນະ. ໂດຍ ບັດນີ້ທາງພໍ່ຜົວເພິ່ນກະໄປຢູ່ປ່າຢູ່ດົງອີກ ບັດນີ້ມັນກໍເລີຍແບບບໍ່ເປັນຄອບຄົວ ເພິ່ນກໍເລີຍໄປຢູ່ນຳເພື່ອນ ແຕກແຍກກັນໄປ ຢູ່ຄົນລະແຈຄົນລະມຸມເນາະ. ໂດຍ ຢູ່ດົນໄປດົນມາ ກໍຄືກັບຟັນກັບລີ້ນນີ້ເນາະ ມີປາກມີສຽງ ບໍ່ຖືກບໍ່ຕ້ອງກັນເນາະ. ບໍ່ຖືກບໍ່ຕ້ອງກັນ ເພິ່ນກໍຢູ່ບໍ່ມ່ວນ ດ້ວຍຄວາມທີ່ເປັນຜູ້ຍິງແດ່ເນາະ ຢູ່ບໍ່ມ່ວນ ເພິ່ນກໍເລີຍມາຢູ່ນຳ ກັບມາທີ່ພຸ້ນ ມາຢູ່ນຳແມ່ ແຕ່ວ່າບໍ່ໄດ້ຢູ່ນີ້ເດ້ ໄປຢູ່ນາຫຼາຍປີເຕີບ ຢູ່ນາຫຼາຍປີກໍຄິດເຫັນວ່າ ເຮົາກໍມີ ບ້ານເຮົາກໍມີ ຄືມີແປນະ ກໍຢາກມາຢູ່ບ້ານນັ້ນແຫຼະ. ໂດຍ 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 ຢາກມາຢູ່ບ້ານນຳເຂົາ ເພາະວ່າແລ້ວນາແຫຼະ ທຸກຄົນກໍມາຢູ່ບ້ານເບິດ. ແລ້ວກໍເພິ່ນຍ້າຍມາຢູ່ພີ້ບາດນີ້ເນາະ. ໂດຍ ເພິ່ນກໍເລີຍມາປຸກກະຕ້ອມຢູ່ນີ້. ພໍໄດ້ຢູ່ໄດ້ເຊົາໄປກ່ອນເນາະ. ໂດຍ ຢູ່ນາກໍບໍ່ໄດ້ຕ່າງກັນບໍ່ແບບນີ້ ກັບແບບນີ້ບໍ່ເພິ່ນຢູ່ກະ? ໂອ້ຍ ເພິ່ນແຮ່ງຢູ່ຖຽງນາ ແບບຖຽງນາຫັ້ນ ບໍ່ແມ່ນຢູ່ສອງຄອບຄົວບໍ່ ຖຽງນາແບບ ກໍຢູ່ນຳກັນ ກໍອາໄສຢູ່ນຳກັນຄືເກົ່າ. ແມ່ນ ຖຽງນາໃຫຍ່ ແຕ່ວ່າມັນຜາກະຈານນີ້ຄືຂາດເບິດແລ້ວ. ໂດຍ ເຮົາກໍດີໃຈນຳເພິ່ນນະ ຖືວ່າມີຂ່າວດີເຂົ້າມາເນາະ. ທາງບ່າວແສນກໍບໍ່ໄດ້ມີຫຍັງພີ່ນ້ອງເອີຍ ມາມື້ນີ້ກໍມາຖາມມາໄຖ່ ແລ້ວກໍເອົາຊຸດຍັງຊີບມາຕ້ອນເພິ່ນ. ໂດຍ ໂດຍ ໄດ້ມາຢ້ຽມມາຢາມນຳເພິ່ນພີ່ນ້ອງເອີຍເນາະ ຖາມໄຖ່ເພິ່ນ. ເອົາ ຈະກະປະມານນັ້ນແຫຼະເດີບ່າວນົງ ຖ້າວ່າຈັ່ງໃດກໍດຽວຊິເຂົ້າໄປຖາມໄຖ່ເພິ່ນກ່ອນ. ເລື່ອງລາວກໍຄືທາງບ່າວນົງເພິ່ນເລົ່າສູ່ຟັງຫັ້ນແຫຼະພີ່ນ້ອງເອີຍເນາະ ມັນກໍຫຼາຍຢ່າງຫຼາຍແນວເນາະ. ໄປເຈີກັບເຈົ້າຂອງກໍຄືຊິບໍ່ຮູ້. ແມ່ນ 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 ດຽວເຂົ້າໄປຖາມໄຖ່ລາວກ່ອນ ແລ້ວກໍຊິອອກຈາກນີ້ກໍຊິພາກັນເດີນທາງກັບແຫຼະພີ່ນ້ອງເອີຍເນາະ. ຂອບໃຈຫຼາຍໆເດີບ່າວນົງເດີ. ໂອ້ຍ ຂອບໃຈ. ດີໃຈນຳເພິ່ນເນາະພີ່ນ້ອງເອີຍ. ເປັນຈັ່ງໃດຊັ້ນລົດເຈົ້ານະ ວ່າຊິນັ້ນເດ້. ຄັນໃດ? ເມົາ. ໂອ້. ຄັນ ແດງຫຼືຄັນດຳ? ຄັນແດງເດ້ຊະ. ໂອ້ ຄັນແດງອັນ ຂາຍແລ້ວບໍ່? ຄືວ່າຂາຍ. ອ້າວເນາະ ເປັນໄດ້ຄືວ່າຂາຍ? ຂາຍແລ້ວ ຊິເອົາໄປຊື້ໂທລະສັບເຄື່ອງໃໝ່. ປ່ຽນຕົວໃໝ່ບໍ່? ໂດຍ. ເຄື່ອງນີ້ມັນດົນແລ້ວ 7-8 ປີ ມັນກໍ ການໃຊ້ງານມັນກໍ ຕາມອາຍຸການ ມັນແບບ ມັນອືດມັນຊ້າ ອັບຄລິບລົງກໍບໍ່ທັນ ບໍ່ແລ້ວກໍມັນ ໂດຍ ກັບວຽກກັບງານເຮົານີ້ແຫຼະເນາະ ໂດຍ ມັນບໍ່ທ່ວງບໍ່ທັນ. ໂດຍ ກໍໄດ້ຊື້ໃໝ່. ໂດຍ ຊື້ແລ້ວບໍ່? ຍັງ ຫາເບິ່ງມືສອງກ່ອນ. ມືສອງ ສະເປັກ ເກັບໆກ່ອນເນາະ. ໂດຍ ເອົາລຸ້ນຕົວພໍໃຊ້ງານພີ່ນ້ອງເອີຍ. ໂດຍ ໄດ້ປ້າຍແລ້ວບໍ່ລົດເຈົ້າ? ຍັງເດ້ ຍັງ ເຮົາຫາເວລາລົງສະຫວັນນະເຂດຢູ່ ຍັງບໍ່ມີເວລາ. ໄກເຕີບໄດ໋ເນາະ ເພື່ອໄປຮອດພຸ້ນກະ ໄກຢູ່ ກໍຊິໂທເຊັກເບິ່ງ ກໍຊິປະມານອາທິດສອງອາທິດນີ້ແຫຼະ ໃຫ້ແລ້ວທາງນີ້ກ່ອນ. ໂດຍ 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 ເອົາ ກໍຈັ່ງຊັ້ນລະຊະເນາະ ພີ່ນ້ອງເອີຍ ຜູ້ໃດຖ້າເຂົ້າມາກໍຈັ່ງໄປເອົາເນາະ ກໍບໍ່ໄດ້ຟ້າວອີ່ຫຍັງດອກເນາະ. ໂດຍ ກຳນົດໄວ້ 2 ເດືອນ. ໂດຍ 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 ກໍໃຊ້ດີຢູ່ລະວ່າ. ໂອ້ຍ ດີ ໃສ່ຕີນອັນນັ້ນແຮງລຸຍຄັກ. ໃສ່ຫຍັງ ໃສ່ຢາງໜາມບໍ່? ໂດຍ ຕີນໜາມ. ໂດຍ ໂດຍ ໃຊ່ນະ ໂອ້ ປ່ຽນຢາງໃໝ່ບໍ່ນະ? ໂດຍ ປາໂທ້ ພີ່ນ້ອງເອີຍ ຍາມຂີ້ຝົນ ເອີຍ ຍາມຂີ້ຕົມນີ້ຫ້ວຍເນາະ. ບືນ ຄາເລີຍ ຍ່າງບຶ້ມໆໄປໄດ້ເນາະ. ຄັກແລ້ວແຫຼະພີ່ນ້ອງເອີຍເນາະ. ຜູ້ໃດມີແຕ່ລຸ້ນເບິ່ງ ຖ້າລຸ້ນເບິ່ງເລກເພິ່ນຊິ ໂອ້ ເລກຫຍັງເນາະ. ໂດຍ ເອົາ ສະບາຍດີເດີ. ສະບາຍດີ. ໂດຍ ພີ່ນ້ອງເອີຍ ທາງນ້ອງນົກເນາະ. ມື້ນີ້ ກີ້ນີ້ຄືເຫັນວ່າທາງບ່າວນຸ່ງເພິ່ນມາແຈ້ງຂ່າວດີບໍ່ກີ້ນີ້? ໂດຍ ພີ່ນ້ອງເອີຍ ຂ່າວດີຫຍັງເດ້ອັນນີ້ເນາະ ເລື່ອງດິນບໍ່? ໂດຍ ໂດຍ ເອົ້າ ຜູ້ນີ້ໃຜນີ້? ແມ່ນີ້. ໂອ້ ແມ່ບໍ່? ໂດຍ ຜູ້ນີ້ແມ່ເນາະ. ໂດຍ ແລ້ວທາງພໍ່ເດ້ ພໍ່ເຈົ້າເດ້? ພໍ່ໄປງານດອງ. ງານດອງບໍ່? ໂດຍ ໂອ້ ມີງານດອງເນາະມື້ນີ້. ໂດຍ ຈັກປີແລ້ວທາງແມ່ຕູ້? 10 ປີ ຈັກປີແລ້ວເຈົ້າ? 70 90. ອໍ 90 ປີເນາະ. ພີ່ນ້ອງເອີຍ ເປັນຈັ່ງໃດແມ່ ດີໃຈນຳລູກຢູ່ບໍ່? ເພິ່ນໄດ້ຂ່າວດີແດ່. ເປັນຫຍັງດອກ ດີໃຈ. ຜູ້ໃຫຍ່ເພິ່ນຊ່ອຍເນາະ. ໂດຍ ດີໃຈຫຼາຍແລ້ວອ້າຍເອີຍ. ດີໃຈຫຼາຍແລ້ວ ອັນນີ້ ມີຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນຢາກຊ່ອຍເນາະ. ໂດຍ ຊິໄປຫາໝໍບໍ່ບາດນີ້? ໂດຍ ອ້າຍຊິໄປ ໃຫ້ແລ້ວວຽກກ່ອນ. ອ້າຍວ່າ ບ່າວນ້ອງວ່າ ມື້ອື່ນຊິມາເທກດິນ. ແລ້ວໂຕນີ້ແລ້ວນ້ອງກໍຊິໄປ. ຄືເພິ່ນຊິແທກມື້ອື່ນບໍ່? ໂດຍ ໂອ້ ຊິແທກດິນມື້ອື່ນ. ຄຸ້ມລາຄາກໍສ່ຳບ່າວນຸ່ງເພິ່ນເວົ້ານັ້ນບໍ່? ໂດຍ ໂອ້ ປະມານນັ້ນແຫຼະ ຖ້າເພິ່ນບໍ່ເວົ້າຄືນ. ວ່າເນາະ ກໍທາງນີ້ແຮ່ງຊິຂໍ ວ່າຊິຂໍລົດລົງ ວ່າຊິ ໂດຍ ເອົາຂຶ້ນອີກເນາະ. ນັ້ນແຫຼະ ເຮົາ ວ່າຮອດບັດມື້ອັນຊິເອົາແລ້ວ ຂຶ້ນແຮງອີກແລ້ວເນາະ. ບໍ່ໄດ້ແລ້ວເນາະ. ໂອ້ຍ ເຮົາກໍຢ່າເດ້ເນາະ ເອົາໄປຫາຕົວໄວ້ ເຮົາກໍ ໂດຍ ເວົ້າກັນໄວ້ສ່ຳນີ້ວ່າຊິເອົາອີ່ ບັດຂຶ້ນຄືວ່າຊິ ຕອນຊິຊື້ໃຫ້ອັນສາວນວນຕອນນັ້ນ ພີ່ນ້ອງເອີຍເນາະ. ມື້ນີ້ຕົກລົງກັນສ່ຳນີ້ ຕື່ນມາອີກລາຄາໜຶ່ງ ໂອ້ຍ ວ່າ ໂດຍ ຄົນລະລາຄາບາດນີ້ເນາະ ກໍເລີຍບໍ່ໄດ້ຊື້ ເຮົາກໍຫາເບິ່ງໃໝ່ເນາະ. ໂດຍ ແຕ່ວ່າມັນບໍ່ມີທາງອອກບໍ່ ດິນຕົວນັ້ນນະ? ບໍ່ມີເລີຍ. ອັນນີ້ກໍຕອນໜ້າດິນນ້ອງເຂົາວ່າຊິຊື້ຫັ້ນ ເຂົາຊິປູກເຮືອນອີກເຂົາວ່າ. ຈັກບ່ອນໃດ ຄັນວ່າຮອດອະນາຄົດຂ້າງໜ້າ ຢ້ານເຂົາປິດໜ້າປິດຕາແລ້ວເນາະ. ແບບວ່າເຮົາ ມີທາງອອກແລ້ວເນາະ. ໂດຍ ພີ່ນ້ອງເອີຍ ຕໍ່ໄປເຮົາກໍຢ້ານບໍ່ມີທາງອອກເລີຍເນາະ. ຢ້ານ ອະນາຄົດຕໍ່ໄປເນາະ ພີ່ນ້ອງເອີຍ ຕອນນີ້ກໍຍັງສ່ຳໜຶ່ງ ແຕ່ວ່າຕອນຕໍ່ໄປກໍບໍ່ຮູ້ເນາະ. ໂດຍ ເບິ່ງໄປຫັ້ນແຫຼະ ວ່າຊິໄດ້ຢູ່ໃສ ກໍມື້ກໍທາງວັດທາງແທກໄປນຳກັນເນາະ. ໂດຍ ເຮົາກໍຂໍທາງເພິ່ນນຳຫັ້ນແຫຼະ ຄຳວ່ານັ້ນກໍໃຫ້ເພິ່ນຈົ່ງທາງໄວ້ນຳເນາະ. ໂດຍ ພໍໄດ້ອັນ ໄດ້ທາງອອກທາງເຂົ້າ. ມີແຕ່ຂໍແບບນັ້ນຫັ້ນແຫຼະ ຖ້າເພິ່ນຊິຈົ່ງ ເອົາເພິ່ນຈົ່ງໄວ້ໃຫ້ເຮົາເນາະ. ໂດຍ ຕິດຕາມເບິ່ງຫັ້ນແຫຼະພີ່ນ້ອງເອີຍ. ແມ່ນຫຍັງ ຄູ່ຫຍັງຊະນີ້? ນີ້ກະປູໃຫ້ອ້າຍຫັ້ນແຫຼະ. ກະປູ. ໂດຍ ກະປູມາແຕ່ໃສນີ້? ກະປູອີ່ແມ່ໄປຂຸດ. ແລ້ວກໍແບ່ງໃຫ້ບ່າວນ້ອງກັບບ່າວ ຄືບໍ່ເອົາໄວ້ໂລດ? ບໍ່ ໃຫ້ອ້າຍ. ເອົ້າ ເຈົ້າຊິກິນຫຍັງຈະບາດນີ້ໃຫ້? ບໍ່ ກິນກະປູຄູ່ມື້. ກິນກະປູຊຸມື້? ໂດຍ. ກິນກະປູຊຸມື້ ໂອ້ຍເນາະ. ພີ່ນ້ອງ ກິນກະປູຊຸມື້ເພິ່ນວ່າ. ໂດຍ. ກິນກະປູຄູ່ມື້. ຂຸດຍາກບໍ່ກະປູນີ້? ບໍ່ ບໍ່ໄດ້ຍາກ. ຂຸດຢູ່ໃສແມ່? ຢູ່ທົ່ງນາ. ຢູ່ທົ່ງນາພຸ້ນ. ໂດຍ. ທົ່ງນາແຖວຫ້ວຍ. ຂຽດກະມີບໍ່? ມີກະບໍ່ຫຼາຍ ຫຼາຍໄປໝົດມື້ ຫຼາຍສອງສາມໂຕ. ໂອ້ຍເນາະ ໄດ້ແຕ່ສອງສາມໂຕເພິ່ນວ່າ. ມັນກະຄືວ່າແຫຼະເນາະ ຜູ້ໃດກະຫາ ຜູ້ໃດກະຫາເນາະ. ໂດຍ. ຕ່າງຄົນຕ່າງຫາພີ່ນ້ອງເອີຍ. ມັນກະຊິຫາຍາກແດ່ຊ່ວງນີ້ກະ ຍາກອ້າຍເອີຍ ແນວນີ້ແຮງຍາກ ກິນກະໄດ້. ໂດຍ. ໄດ້ຈັ່ງວ່າຢາກເອົາໄວ້ ຄຳວ່ານັ້ນກະເອົາໄວ້ກິນ ຄຳວ່ານັ້ນ. ບໍ່ ແບ່ງໃຫ້ອ້າຍ. ແບ່ງໃຫ້ອ້າຍລູກແລ້ວ ພໍເມືອໄດ້ກິນ. ໂອ້ຍເນາະ. ເຮົາບໍ່ໄດ້ຢາກປານໃດ ກະປູກຕາບໍ່ໄດ້ກິນນີ້ ຕາຄະລຳ. ແມ່ນ ແຮງແຕ່ຄະລຳ ເພິ່ນບໍ່ໄດ້ກິນຫຍັງດອກ. ຄະລຳຫຍັງນະ? ນັບແຕ່ປາ ປານິນ ກິນແຕ່ປາເຂັງ ກິນໄດ້. ຄືກິນບໍ່ໄດ້? ເພິ່ນເປັນປອດ. ອໍ ຖ້າກິນແບບວ່າມັນຂຶ້ນ ມັນໄອໂລດ. ກິນໄດ້ບັກແຕງບໍ່ ພວກວ່າຊີ້ນແຫ້ງນີ້ໄຄແດ່. ຊີ້ນແຫ້ງກະ ໂອ້ຍ ກິນກະບໍ່ຫຼາຍດອກ. ຢ້ານມັນຂຶ້ນອີກຫາ. ນັ້ນແຫຼະ ບໍ່ໄດ້ກິນໄປສັ່ງເລີຍ ກິນແຕ່ຂຽດຫັ້ນ ເພິ່ນໄປຫາແລ້ວ ປີ້ງ ແກງ. ຂຽດມັນບໍ່ຄ່ອຍຜິດພະຍາດປານໃດເນາະ. ໂດຍ ຂຽດຫັ້ນໄຄແດ່. ເນາະ. ເອົາໄວ້ເນາະ ພໍດີສາຍເຂົ້າມາກິນນີ້ກະ ທາງອັນອ້າຍເພິ່ນບໍ່ໄດ້ມາງ່າຍບໍ່? ຈັກໂມງເພິ່ນຈັ່ງຊິມາ? ຜົວຂ້ອຍຫາ? ໂດຍ. ຄ່ຳພຸ້ນແຫຼະ. ຄ່ຳພຸ້ນບໍ່? ໂດຍ. ປະມານ 5 ໂມງ. ປະມານ 5 ໂມງເນາະ. ໂດຍ. 5 ໂມງເພິ່ນຈັ່ງຊິມາ. ບາງເທື່ອກໍ 6 ໂມງ. ເພິ່ນໄປຫາຖ່ານບໍ່? ບໍ່ ແບບວ່າເກັບໄມ້ນີ້ເດ້ ຮວມໃສ່ກັນ. ເກັບໄມ້ ຫາໄມ້ໄວ້ເຮັດຖ່ານນີ້ບໍ່? ໂດຍ ອ້າຍ. ອໍ ໄມ້ເພິ່ນໄປຫາຢູ່ໃສໄມ້? ໄມ້ຊື້ຢູ່ໂຄກພຸ້ນແຫຼະ. ຕັດແລ້ວກໍເມືອໂຮມໄວ້ ເອົາເຫຼັກຕັດຫັ້ນເດ້ ຕັດ. ອໍ ໄປກັບອ້າຍ. ຄ່ຳບໍ່ໄດ້ເພິ່ນມາເນາະ. ໂດຍ. ພີ່ນ້ອງເອີຍ ກໍບໍ່ໄດ້ໄກປານໃດບໍ່? ກໍໃກ້ນີ້ ເຮົາໂຄ້ງໄປພຸ້ນ ຖ້າເຮົາຍ່າງລັດກໍເຮົາຍ່າງຂ້າມຫ້ວຍນີ້ກໍຊິຮອດແລ້ວ. ຄັນເຮົາຂີ່ລົດນີ້ເຮົາຕ້ອງໂຄ້ງໄປ. ໂດຍ. ບໍ່ໄປກໍບໍ່ໄດ້ ເພິ່ນກໍໄດ້ເນາະ. ໂດຍ ບໍ່ໄປກໍຄືແບບນີ້ແຫຼະອ້າຍເອີຍ. ແຕ່ວ່າເປັນຫ່ວງແຕ່ທາງອັນເມຍແຫຼະເນາະ. ໂດຍ. ເພາະວ່າຊ່ວງນີ້ກໍທ້ອງກໍເລີ່ມໃຫຍ່ແລ້ວພີ່ນ້ອງ ເລີ່ມແກ່ແລ້ວເນາະ. ໄປກໍແບບນີ້ແຫຼະ ນີ້ກໍດອງອີກ. ຈັກໜ້ອຍດອງ ຈັກໜ້ອຍງານ ປູກແຂນ. ຄືວ່າເຈັບທ້ອງເຈັບຫຍັງນີ້ ຢູ່ແຖວນີ້ມີອັນຄລີນິກຢູ່ບໍ່? ເອີຍ ບໍ່ມີ ແບບວ່າອັນໂຮງໝໍສຸກສາລາຊີ້ນະ? ບໍ່ມີ. ຖ້າວ່າໄປຄອດຢູ່ໂຮງໝໍຢູ່ໃສ? ໂຮງໝໍໃດ? ຢູ່ໂຮງໝໍກິງກອກ. ບາງເທື່ອກໍຄັນແບບວ່າເຂົາເອົາໄດ້ກໍຢູ່ບ່ອນຕະເລວ ຄລີນິກຕະເລວນີ້ເດ້. ໂອ້ ຖ້າເພິ່ນເອົາບໍ່ໄດ້ ເພິ່ນກໍສົ່ງເຮົາຢູ່ເມືອງ ຢູ່ແຂວງ ສົ່ງໃຫ້ເພິ່ນ ຕໍ່ອີກເນາະ. ໂດຍ. ຄືຕອນນີ້ກໍຍັງບໍ່ໄດ້ຮູ້ສຶກແບບນັ້ນບໍ່? ຮູ້ສຶກຢູ່ອ້າຍ ບໍ່ໄດ້ ກໍປົກກະຕິແລ້ວ ຮູ້ສຶກແບບວ່າເຈັບເອັນເຈັບຂາ ຂໍໂທດ ເຈັບທ້ອງ ປວດຢູ່ແບບນີ້ເຫັນ. ລຸ້ນຢູ່ໄດ້ຈັກຊິມື້ໃດໄດ້ນີ້ເນາະ. ໂດຍ ມັນມືດໝົດນະ ກະຕົນກະໂຕເຮົານີ້ ເພາະວ່າມັນຕີງແຮງແລ້ວເຮົາກໍຕົກໃຈນະ. ມັນແຮງແລ້ວຕີງ ມັນຢັນເນາະ ເນາະ. ໂດຍ ມັນຢັນ. ເບິ່ງຫັ້ນແຫຼະ ຄາວ່າມັນບໍ່ໄດ້ບໍ່ເນີ ເຮົາກໍໄປໂລດແຫຼະ ໄປຫາໝໍ. ໂດຍ. ຢ້ານເຮົາໄດ້ຍາກຫັ້ນແຫຼະ ພີ່ນ້ອງເອີຍເນາະ. ກະ ໂດຍ ມີແຕ່ວ່າເຮົາກະວ່າເບິ່ງໃນ ກະວ່າມັນບໍ່ໂອເຄແລ້ວກໍໄປຫາໝໍໂລດແຫຼະ. ໂດຍ. ເຮົາຍາກແລ້ວໄປໂຮງໝໍນີ້ ຍາກ ເຮົາມີລົດແລ້ວ ນະ. ແຕ່ວ່າກາງເວັນນີ້ໄຄແດ່ ກາງຄືນນີ້ເຮົາຢ້ານ ຢ້ານແຕ່ກາງຄ່ຳກາງຄືນນັ້ນເນາະ. ໂດຍ. ເຈັບທ້ອງຍາມກາງຄ່ຳກາງຄືນມານະ ໂອ້ ພີ່ນ້ອງເອີຍ ແລ້ວກໍເອີ້ນຫາທາງຊາວບ້ານເພິ່ນນັ້ນແຫຼະ ຄັນວ່າ ໂດຍ ມັນ ແບບສຸກເສີນຊີ້ນະ. ໂດຍ ມີແຕ່ໄປຫາພໍ່ບ້ານຫັ້ນແຫຼະ. ໃຫ້ເພິ່ນພາໄປເນາະ. ໂດຍ ກໍຄືວ່າ ໂອ້ ມັນບໍ່ນັ້ນແລ້ວນະ. ອັນຕະລາຍພີ່ນ້ອງເອີຍເນາະ ຄັນວ່ານັ້ນກະ ຫາກຜູ້ທີ່ວ່າ ອັນ ອີກຜູ້ໜຶ່ງອັນນີ້ ໄລ່ທຳມະຊາດບໍ່? ໂດຍ ອອກທຳມະຊາດເລີຍ ຜູ້ເອື້ອຍຫາ. ໃຊ້ເພິ່ນໄປໃສ ໃສຕອນນີ້? ອອກນານຳພໍ່. ອໍ ຜູ້ຍິງບໍ່? ຜູ້ຍິງ. ເພິ່ນກໍບໍ່ເຕັມແຫຼະ ແມ່ກໍເລີຍໃຫ້ອອກນຳພໍ່. ເອົ້າ ຄືວ່າບໍ່ເຕັມ? ຈັກ ມັນບໍ່ເຕັມ. ຈັກປີ? ມັນເປັນແຕ່ເກີດ 7 ປີແລ້ວ. ເພິ່ນບໍ່ເຕັມແບບໃດນະ? ເພິ່ນເປັນແນວໃດ? ມັນເປັນໜ້າເອິກມັນຫາ ມັນອັນນັ້ນ ຈັກມັນເປັນອັນໃດ ມັນເປັນຮູໜ້າເອິກມັນຫາ. ເປັນຮູ? ໂດຍ ເປັນຮູ ໂກດລົງໄປນະບໍ່? ໂດຍ. ໃສ່ອັນນີ້ເຕັມເລີຍ. ຮະ? ໃສ່ມືເຮົາ ໃສ່ນ້ຳກໍບໍ່ລົງ. ໂອ້ ໃສ່ນ້ຳມັນກໍຍັງຄ້າງຢູ່ນ້ຳ. ໂອ້ ໜ້າອົກເພິ່ນມັນເປັນບໍ່ຊີ້ບໍ່? ໂດຍ. ເຄີຍໄປຫາໝໍບໍ່? ບໍ່ເຄີຍ ຍັງບໍ່ເຄີຍໄປເຊັກໄປອັນນັ້ນ. ເປັນຫຍັງຊະເນາະອັນນີ້? ຈັກ ມັນເປັນຕັ້ງແຕ່ເກີດ. ບໍ່ແລ້ວກໍຜູ້ນັ້ນກໍເພິ່ນບໍ່ຄ່ອຍເຕັມປານໃດ. ບໍ່ຄ່ອຍເຕັມປານໃດ. ຜູ້ທີສອງບໍ່ນີ້? ຜູ້ນີ້ ໂດຍ ອັນນີ້ຜູ້ທີສອງ. ຜູ້ທີສອງເນາະ. ໂດຍ. ລົດແກ່ແຮ່ແກ່ຊາຍແກ່ດິນເນາະ. ໂດຍ. ເອົາ ກໍມີແຕ່ວ່ານັ້ນນະເດີ ມີແຕ່ວ່າທາງເຮົາກໍຈະຂໍເດີນທາງກັບກ່ອນບາດນີ້ພີ່ນ້ອງ. ໂດຍ. ຍິນດີນຳນ້ອງເພິ່ນ ນ້ອງນົກເພິ່ນເນາະ. ໂດຍ. ກະດີໃຈນຳທີ່ວ່າມີຂ່າວດີເຂົາຫຍັງເຂົ້າມາ ກະດີໃຈນຳ. ຜູ້ໃດຖ້າມີໂອກາດ ມື້ໜ້າມື້ໃນທາງໝໍແສນຊິມາຢ້ຽມມາຢາມໃໝ່ ຍິນດີນຳໃໝ່ເດີ. ໂດຍ. ໂຊກດີພີ່ນ້ອງ ຕໍ່ໄປນີ້ກະ ໂດຍ ຂໍໃຫ້ໄດ້ມີແຕ່ສິ່ງດີໆເຂົ້າມາເດີ. ໂດຍ ອ້າຍກໍເດີນທາງຕະຫຼອດປອດໄພໄດ້ ເມືອເຮືອນໃຫ້ຮອດເຮືອນຮອດຊານ ໂດຍ ອ້າຍເອີຍ. ໂດຍ. ໃຫ້ຮັ່ງໃຫ້ມີໄດ້ ໃຫ້ເຂົາຕິດຕາມຫຼາຍໆເດີ. ໂດຍ ສາທຸເນາະ. ຈັ່ງໃດກໍໃຫ້ມີແຕ່ສິ່ງດີໆໃນເຮືອນໃນຊານໄວໆເດີ ມີລູກສາວໄວໆ. ສາທຸແຫຼະອ້າຍເອີຍ. ໂດຍ ໂດຍ ສະບາຍດີເນາະ. ລວຍຕົວນີ້ຕໍ່ໄປ. ໂດຍ. ໃຫ້ຕົວນີ້ເອງເດີລູກເອີຍ. ໂດຍ. ໃຫ້ເຈົ້າຕະຫຼອດປອດໄພ. ໂດຍ ສາທຸເນາະ. ເອົາ ພີ່ນ້ອງເນາະ ຕັດພາບມາທາງນີ້ກໍ ປາໂທ້ ໂດຍ ສະບາຍດີເດີ ບ່າວບາງ. ສະບາຍດີ. ກຳລັງມາບໍ່? ຫາກໍວ່າເພິ່ນໃກ້ເນາະ. ໃກ້ເດ້. ເດີນຫາກັນເມື່ອກີ້ນີ້ ເວົ້າຫາກັນເມື່ອກີ້ນີ້ ມາຮອດແລ້ວ. ນີ້ວ່າຊິມາຕັ້ງແຕ່ຕອນເພນພຸ້ນແຫຼະ. ນ້ຳຊ່ວຍນ້ອງແດ່ ກໍເລີຍ ເຖິງວ່າເຮັດວຽກ ວຽກໜຶ່ງວຽກສອງເນາະ. ໂດຍ. ເຖິງວ່າເຮັດວຽກແລ້ວ. ໄປຊະ ທາງນີ້ກໍຊິພາກັນເດີນທາງກັບຄືກັນແລ້ວ ອັນນີ້ກໍໄດ້ ໂດຍ ແລະມາມື້ໜ້າມື້ໃນພໍ້ກັນໃໝ່ເນາະ. ໂດຍ ໂດຍ. ດີໃຈນຳເພິ່ນເນາະ ມີຂ່າວດີເຂົ້າມາມື້ນີ້ກໍໄດ້. ໃຈຄືກັນເລີຍນີ້ກໍ ໂດຍ ໂດຍ ໄປເດີ ບັດນີ້ເດີ. ໂດຍ ໄປ ພີ່ນ້ອງເອີຍເນາະ ທາງເຮົາກໍຈະຂໍຈົບຄລິບໄວ້ສ່ຳນີ້ກ່ອນເນາະ. ມາຢ້ຽມມາຢາມທາງນ້ອງນົກ ພີ່ນ້ອງເອີຍ ເພິ່ນກະນີ້ແຫຼະ ອາໄສຢູ່ນີ້ແຫຼະ ພີ່ນ້ອງເອີຍ ເຮືອນຊານນັ້ນເພິ່ນກະຢູ່ນີ້ແຫຼະເນາະ. ມີແຕ່ວ່າທາງເຮົາຈະຂໍຈົບສ່ຳນີ້ສາກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງ ຜິດພາດຈັ່ງໃດກໍຂໍໂທດຂໍອະໄພເນາະ. ສຳລັບມື້ນີ້ລຳລາໄປກ່ອນແລ້ວ ສະບາຍດີ.